ແລະ ຢ້ຳເລີຍເດີວ່າ ເລື່ອງໝໍນີ້ຈະລົງໄປນະ ມັນບໍ່ໄດ້ກ່ຽວກັບພັກລັດ ມັນບໍ່ໄດ້ກ່ຽວກັບຜູ້ໃຫຍ່ວ່າໃຫ້ເຮັດບໍ່ໃຫ້ເຮັດ ມັນບໍ່ໄດ້ກ່ຽວກັນ ມັນກ່ຽວກັບເຈ້ນ້ອມນີ້. ມາ ເລີ່ມເລີຍ. ຕັ້ງສະຕິແລ້ວກໍຟັງດີໆເດີ ເວລາໄປເລົ່າຕໍ່ແລ້ວມັນຈັ່ງຈະບໍ່ຜິດ. ຊຸເຈົ້າໄດ້ຍິນແຈ້ງຢູ່ຕິ? ໄດ້ຍິນແຈ້ງແລ້ວ ຊິເລີ່ມແລ້ວໄດ໋ ເລື່ອງສະຫຍອງຂວັນ. ເຈ້ນ້ອມກະ ຂະໜາດເຈ້ນ້ອມນະ ເປັນຄົນສ້າງວັດສ້າງວາ ເປັນຄົນເຮັດບຸນຕະຫຼອດ ກະຍັງແບບເອົາບໍ່ຢູ່. ໜຶ່ງ ໃນຖ້ຳຢູ່ຫັ້ນນະ ມັນມີຄົນເສຍຊີວິດນະຫຼາຍຄົນແລ້ວ. ສອງ ຖ້ຳນັ້ນນະ ມັນເປັນຖ້ຳທີ່ແບບມັນເຂັດມັນຂວາງ ມັນເປັນຖ້ຳແບບມີອາຖັນ ເຂົ້າໃຈບໍ່? ແລ້ວບັດນີ້ ທາງກູ້ໄພໄທກໍໄດ້ຊ່ວຍສຸດຄວາມສາມາດຕ່າງໆແລ້ວ. ແລ້ວບັດນີ້ເຈ້ນ້ອມມາຮອດບ້ານປຶບ ແລ້ວເຈ້ນ້ອມມາຄິດວ່າ ຊິເອົາແບບຮີດຄອງປະເພນີແບບຊົນເຜົ່າກຶມມຸເຮົານີ້ນະ ເພາະວ່າເຈ້ນ້ອມເປັນຊົນເຜົ່າກຶມມຸອີກ ວ່າຊິເອົາພໍ່ໝໍນີ້ລົງໄປ. ແລ້ວບັດນີ້ບັງເອີນວ່າອີ່ແມ່ຂ້ອຍນະສູ່ຂວັນ ອີ່ແມ່ຂ້ອຍສູ່ຂວັນຢູ່ບ້ານນີ້ ແລ້ວພໍ່ໝໍຫັ້ນມາ ແລ້ວຂ້ອຍພັດລົມນຳພໍ່ໝໍຫັ້ນ ພໍ່ໝໍທີ່ພາສາກຶມມຸວ່າທ້າວ ແລ້ວບອກວ່າ ພໍ່ໝໍ ຕົ້ນໄມ້ປາຍເຫດມັນເປັນແບບນີ້ແບບນີ້ ສອງຄົນນີ້ນະ ມັນອອກບໍ່ໄດ້ ມັນເປັນແບບນີ້ ຂ້ອຍເວົ້າໃຫ້ລາວຟັງ. ແລ້ວບັດນີ້ພໍ່ໝໍຄົນນັ້ນນະ ລາວກໍບອກວ່າ ໂອເຄ ລາວຊິໄປ ລາວຊິຊ່ວຍ ຂ້ອຍມີນ້ຳຈິດນ້ຳໃຈໃຫ້ລາວເທົ່າໃດກໍຄືໃຫ້ ຫຼືວ່າຄັນໄດ້ຄົນອອກມາ ຫຼືວ່າບໍ່ໄດ້ຄົນອອກມາກໍຄືແລ້ວແຕ່. ແລ້ວຂ້ອຍກໍໄປສົ່ງໝໍຜີຫັ້ນຢູ່ບ້ານ ແລ້ວບັດນີ້ແມ່ຂອງໝໍຜີຫັ້ນ ແມ່ຂອງໝໍຜີຫັ້ນ ລາວໄດ້ອາຍຸປະມານ 100 ປາຍປີນີ້ແຫຼະ ລາວກໍຍັງອາຍຸລາວນີ້ໄດ້ 100 ປາຍປີ ຍັງໄປມາສະດວກສະບາຍນີ້ແຫຼະ ຍັງບໍ່ໄດ້ວ່າແບບອາຍຸຈະສັ້ນປານນັ້ນ. ແລ້ວບັດນີ້ບັງເອີນວ່າມື້ວານນີ້ ບັງເອີນມື້ວານນີ້ ເພາະວ່າພໍ່ໝໍຫັ້ນລາວຕັດສິນໃຈວ່າລາວຊິໄປຊ່ວຍເຮົາຢູ່ລ່ອງແຈ້ງນະ ແມ່ຂອງພໍ່ໝໍຫັ້ນຕາຍ. ນີ້ຄືບັນຫາທີໜຶ່ງ ແມ່ຂອງພໍ່ໝໍຫັ້ນຕາຍບັດນີ້ນະ ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ເພາະວ່າແມ່ຂອງພໍ່ໝໍຫັ້ນຕາຍແລ້ວ ບັດນີ້ເຂົາເຈົ້າຢຸດເລີຍ ໝໍຫັ້ນນະໄປບໍ່ໄດ້ແລ້ວ ໝໍທີໜຶ່ງຫັ້ນນະ ໝໍທີໜຶ່ງຫັ້ນໄປບໍ່ໄດ້ ເພາະວ່າແມ່ຂອງລາວຕາຍ. ແລ້ວຂ້ອຍກໍບໍ່ຮູ້ວ່າຊິເວົ້ານຳ FC ຈັ່ງໃດ ແລ້ວບັດນີ້ຂ້ອຍກໍຫາວິທີໃໝ່ ຊອກພໍ່ໝໍຄົນໃໝ່ບັດນີ້ນະ ແລ້ວບັດກໍເປັນມື້ວານນີ້ຄືກັນ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ເພາະວ່າຂ້ອຍນະອອກຈາກເຮືອນບໍ່ໄດ້ ຂ້ອຍກໍເລີຍໃຫ້ພີ່ນ້ອງຂ້ອຍເອົາຮູບສອງຄົນທີ່ຕິດໃນຖ້ຳຫັ້ນນະ ໄປໃຫ້ພໍ່ໝໍຫັ້ນເບິ່ງ ວ່າເພິ່ນຍັງມີຊີວິດລອດບໍ່ ແລ້ວພໍ່ໝໍຫັ້ນມີວິທີແກ້ບໍ່. ຂ້ອຍໄປໃຫ້ເຂົາເຈົ້າໄປເບິ່ງ ແລ້ວບັດນີ້ພໍ່ໝໍຫັ້ນກໍບອກວ່າ ເຂົາເຈົ້າສອງຄົນຍັງບໍ່ຕາຍ ເຂົາເຈົ້າສອງຄົນຍັງບໍ່ຕາຍ ແລ້ວຢູ່ບ້ານຂອງຜູ້ທີ່ຕິດຖ້ຳຫັ້ນນະ ສອງຄົນນີ້ ມີເຄາະວ່າຊີ້ ວ່າມີໂຕໝາຂວາງ ໂຕໝາຂວາງ ໂຕໝູຂວາງ ຜິດຜີເຮືອນຊະ ເອົາງ່າຍໆ ບໍ່ໃຫ້ເວົ້າຮອດໂຕໝາໂຕໝູຊະ ຜິດຜີເຮືອນ ຜີເຮືອນເຮົາມັນບໍ່ຫຼອນເຮົາແລ້ວຫັ້ນນະ ມັນກໍເລີຍແບບໄປເຈີແບບນັ້ນ. ແລ້ວບັດນີ້ພໍ່ໝໍຫັ້ນວ່າມີທາງແກ້ ຕົວຕົນຂອງລາວເວົ້າເດ້ ມັນຈະມີແບບຕົວຕົນຂອງເຮົາ ແລ້ວບັດນີ້ວິນຍານຂອງທ້າວ ຫຼືວ່າໝໍຜີນະມາເຂົ້າເຮົາ ແລ້ວມາເວົ້າ ແລ້ວຕົວຈິງຂອງເຮົານີ້ບໍ່ຮູ້ ບໍ່ຮູ້ຫຍັງເລີຍ ແຕ່ທ້າວນະເປັນຜູ້ເວົ້າ ແຕ່ທ້າວຫັ້ນວ່າຊິໄປ ແລ້ວຂ້ອຍກໍອຸ່ນໃຈວ່າ ເອີ ທ້າວນີ້ຊິໄປຊ່ວຍເຮົາ. ບັດນີ້ພີ່ນ້ອງນະມາບອກໃຫ້ຂ້ອຍຟັງ ມາບອກໃຫ້ຂ້ອຍຟັງມື້ຄືນນີ້ວ່າ ທ້າວຫັ້ນນະຕົກລົງວ່າຊິໄປເດີ ແຕ່ຕົວຕົນຂອງລາວຫັ້ນນະວ່າ ຍັງບໍ່ໄດ້ຄຳຕອບວ່າມື້ເຊົ້ານີ້ແຫຼະຊິໄດ້ຄຳຕອບນະ ປະມານ 9 ໂມງ 8 ໂມງ 9 ໂມງຕອນນີ້ນີ້ແຫຼະ. ແລ້ວບັດນີ້ມື້ຄືນນີ້ ມື້ຄືນນີ້ເຈ້ນ້ອມນອນ ອັນນີ້ຟັງດີໆເດີ ມັນເປັນເລື່ອງທີ່ແບບເຈ້ນ້ອມບໍ່ເຄີຍເຊື່ອ ບໍ່ເຄີຍຫຍັງເລີຍ ບໍ່ເຊື່ອ. ມື້ຄືນນີ້ເຈ້ນ້ອມນອນ ລືມ ຂ້ອຍເວົ້າຄວາມນີ້ແຫຼະ ບໍ່ນອນນະ ຫຼົງໆລືມໆ. ມື້ທີ່ແມ່ ມື້ທີ່ແມ່ຂອງໝໍຜີຫັ້ນຕາຍຫັ້ນນະ ຂ້ອຍຝັນວ່າມີຜູ້ຍິງສອງຄົນ ແລ້ວຂ້ອຍນີ້ຍັງຢູ່ຖ້ຳພຸ້ນ ມີຜູ້ຍິງສອງຄົນນະມາບອກຂ້ອຍວ່າ ລູກເອີຍ ບໍ່ຕ້ອງມາເດີ ຖ້ຳນີ້ເດີ ບໍ່ຕ້ອງໃຫ້ຂ້ອຍມາ ລາວວ່າຊີ້. ແລ້ວບັດນີ້ຂ້ອຍກໍບໍ່ເຊື່ອ ຂ້ອຍກໍບໍ່ໄດ້ຟັງ ບໍ່ໄດ້ເອີ່ຍ. ແລ້ວບັດນີ້ຈົນກວ່າແມ່ຂອງແມ່ໝໍຫັ້ນຕາຍ ແລ້ວຂ້ອຍມາຄິດວ່າ ຄັນພໍ່ໝໍຫັ້ນ ຄັນພູຫັ້ນນະ ຄັນພູ ຫຼືວ່າຜີໃນພູນັ້ນຢາກໃຫ້ເຮົາໄປຊ່ວຍແທ້ ເຂົາເຈົ້າຕ້ອງອຳນວຍຄວາມສະດວກໃຫ້ເຮົາ ຫຼືວ່າໃຫ້ເຮົາໄປລອດໄປປອດມາໄພຊີ້ນະ. ແລ້ວມັນມີບັນຫາຕັ້ງແຕ່ຂ້ອຍເວົ້າຊິໃຫ້ໝໍຫັ້ນນະໄປຊ່ວຍເຮົາຢູ່ລ່ອງແຈ້ງ ແລ້ວກໍຄືແມ່ໝໍຫັ້ນລະ ແມ່ຂອງໝໍຫັ້ນລະກໍຕາຍ. ຂ້ອຍໄປນະ ແມ່ຂອງໝໍຫັ້ນນະຍັງລ້າງຖ້ວຍລ້າງຈານໄດ້ ແລ້ວຢູ່ໆແມ່ຂອງລາວຕາຍ ມັນແປກບໍ່? ແລ້ວບັດນີ້ຂ້ອຍກໍບໍ່ເຊື່ອ ມາຕໍ່ໝໍທີສອງ ອັນນີ້ໝໍທີສອງເດ້ ບໍ່ແມ່ນໝໍທີໜຶ່ງເດ້ ມາຕໍ່ໝໍທີສອງຫັ້ນ ແລ້ວກໍຄືໃຫ້ພີ່ນ້ອງໄປເວົ້າ ແລ້ວມາບອກວ່າມື້ນີ້ຫັ້ນແຫຼະຊິເກີດໄປ ແລ້ວເຈ້ນ້ອມນະໄດ້ຝັນ ຝັນແລ້ວກໍບໍ່ເຊື່ອ ສອງຄົນນະມາບອກນະ. ແລ້ວມື້ຄືນນີ້ຝັນວ່າມີແມ່ເຖົ້ານຸ່ງຊຸດສີຂາວ ນຸ່ງຊຸດສີຂາວ ແລ້ວກະຂ້ອຍເວົ້າຂ້ອຍຂົນລຸກແຮງ ນີ້ເຫັນບໍ່? ມັນບໍ່ແມ່ນເລື່ອງເປັນຕາເຊື່ອ ແຕ່ມັນກະເຊື່ອຫັ້ນນະ. ແລ້ວບັດນີ້ຝັນວ່າແມ່ເຖົ້ານຸ່ງເສື້ອຂາວ ແລ້ວມາຈັບມືຂ້ອຍນີ້ ມືຂ້ອຍນີ້ ມາຈັບມືຂ້ອຍ ຈັບວ່າແນວນີ້ແຫຼະ ຈັບແລ້ວກະທັບໆມືຂ້ອຍແນວນີ້ແຫຼະ ວ່າຊີ້ແຫຼະ. ໂອ້ຍ ຂ້ອຍເຈັບຄໍແຮງ. ມາທັບມືຂ້ອຍແນວນີ້ວ່າ ລູກເອີຍ ບໍ່ຕ້ອງໄປເນີ ຖ້ຳຫັ້ນເນີ. ລາວມາຈັບມືຂ້ອຍແນວນີ້ແຫຼະ ຈັບມືຂ້ອຍ ລູກເອີຍ ບໍ່ຕ້ອງໄປເດີ ຖ້ຳຫັ້ນເນີ. ລູກຫັ້ນນະຊ່ວຍສ່ຳນີ້ມັນກະຫຼາຍພໍແລ້ວ ບໍ່ຢາກໃຫ້ລູກນະ ບໍ່ຢາກໃຫ້ຂ້ອຍໄປຊະ ວ່າຊີ້. ແລ້ວບັດນີ້ຍັງມີສິ່ງທີ່ແປກກວ່ານັ້ນ ກໍຄືຕອນ 3 ໂມງມື້ເຊົ້ານີ້ ຂ້ອຍໄດ້ຍິນສຽງຄົນຮ້ອງ ຮ້ອງແບບຄືເຕືອນນີ້ແຫຼະ ຮ້ອງແບບຮ້ອງຫຍັງບໍ່ຮູ້ ສີ່ຄຳ ຮ້ອງແບບແຮງໆນີ້ ຄືແບບຮ້ອງຫຍັງບໍ່ຮູ້ນີ້ແຫຼະ ຈັບບໍ່ໄດ້ ຈັບບໍ່ໄດ້ວ່າລາວຮ້ອງຫຍັງໃສ່ຂ້ອຍຫັ້ນນະ. ແລ້ວຂ້ອຍກໍລຸກມາປິດພັດລົມ ເພາະວ່າຢູ່ເຮືອນມັນບໍ່ມີແອເດ້. ລຸກມາປິດພັດລົມ ແລ້ວກໍຕັ້ງໃຈຟັງອີກ ບໍ່ໄດ້ຍິນແລ້ວ. ແລ້ວມັນບັງເອີນກວ່ານັ້ນກໍຄື ມື້ນີ້ເປັນມື້ຄົບຮອບຂອງພໍ່ເຖົ້າເຈ້ນ້ອມຕາຍ. ແລ້ວບັດນີ້ທາງບ້ານ ແລ້ວກະທາງຜີເຮືອນກໍເລີຍເຊື່ອວ່າ ເປັນພໍ່ເຖົ້າຫັ້ນມາເຕືອນຂ້ອຍ ບໍ່ໃຫ້ຂ້ອຍໄປຫຍຸ້ງກ່ຽວກັບເຂົາເຈົ້າ ເພາະວ່າມັນເປັນຜີເຮືອນຂອງເຂົາເຈົ້າ ແລ້ວກະພູໂຕນັ້ນມັນເຂັດມັນຂວາງແຮງ ພູໂຕນັ້ນມັນຮ້າຍແຮງເກີນກວ່າທີ່ແບບເຮົາຊິແບກໄຫວ ແລ້ວເຮົາຊິໄປ ຄືແບບ ຄືເຈ້ນ້ອມເປັນຄົນກາງ ເພາະວ່າເຈ້ນ້ອມເປັນຄົນທີ່ບອກໝໍຜີໃຫ້ໄປເດ້ ມັນກໍເລີຍແບບມາຫາເຈ້ນ້ອມພີ້ ມາຫາເຈ້ນ້ອມພີ້ ບໍ່ໃຫ້ພໍ່ໝໍຄົນນັ້ນໄປ. ແນວນັ້ນແລ້ວຢູ່ໆແມ່ຂອງພໍ່ໝໍຫັ້ນຊິຕາຍເຮັດຫຍັງ ວ່າບໍ່? ແລ້ວບັດນີ້ພໍ່ໝໍຫັ້ນກະ ຂ້ອຍກະຂອບລາວ ຂອບລາວແລ້ວ ແລ້ວຂ້ອຍມາແປກໃຈ ໂຕ 3 ໂມງນີ້ມັນມີຄົນຮ້ອງຂ້ອຍນະ ແລ້ວຂ້ອຍລຸກຖາມຄົນໃນເຮືອນ ຖາມອີ່ພໍ່ອີ່ແມ່ຂ້ອຍວ່າ ຜູ້ໃດມາຮ້ອງຂ້ອຍນະ ຜູ້ໃດມາຮ້ອງຂ້ອຍ ຮ້ອງສີ່ເທື່ອນີ້ແຫຼະ ຮ້ອງບັກແຮງໆ ຮ້ອງແບບສຽງເຕືອນ ສຽງແບບໃຈຮ້າຍຫັ້ນນະ. รู้ไหมว่าทำไม iPhone ของเธอถึงเต็มตลอด เพราะฉันมีรูปเยอะเกินไปเหรอ ຮ້ອງແຮງແຕ່ຟັງຈັບຈຸດວ່າບໍ່ຮູ້ວ່າລາວເວົ້າຫຍັງ ແຕ່ຮ້ອງບັກແຮງໆ ຂ້ອຍໝັ້ນໃຈເລີຍວ່າມັນມີຄົນຮ້ອງຂ້ອຍ. ແລ້ວບັດນີ້ທາງບ້ານກໍເລີຍເຊື່ອວ່າມັນເປັນພໍ່ເຖົ້າຂ້ອຍ ເພາະວ່າມື້ນີ້ນະເປັນວັນຄົບຮອບພໍ່ເຖົ້າຂ້ອຍ ພໍ່ເຖົ້າທີ່ຕາຍໄປແລ້ວຫັ້ນນະ ມັນເປັນວັນຄົບຮອບທີ່ມື້ນີ້ລາວຕາຍ ແລ້ວລາວກໍເລີຍໜ້າຈະມາບອກມາເຕືອນຂ້ອຍນີ້ແຫຼະ. ບໍ່ແມ່ນລາວກໍໜ້າຈະເປັນແບບຜີເຮືອນຂ້ອຍ ທີ່ມາບອກບໍ່ໃຫ້ຂ້ອຍນະໄປ ໄປຫຍຸ້ງກ່ຽວ ໄປກ່ຽວຂ້ອງກັບຖ້ຳນັ້ນຫັ້ນນະ. ມັນເປັນຖ້ຳທີ່ແບບ ມັນເປັນຖ້ຳໂບຮານ ມັນເປັນຖ້ຳເຂັດຖ້ຳຂວາງ ມັນເປັນຖ້ຳຫຍັງບໍ່ຮູ້. ຄັນເປັນຄົນຈີນໄປນີ້ ໜ້າຈະລະເບີດແລ້ວ ຂ້ອຍວ່າ. ເປັນຫຍັງຄົນລາວເຂົ້າໄປຄືວ່າມີເຂັດມີຂວາງແທ້ວ່າ ແລ້ວຄົນຈີນເຂົ້າໄປຄືບໍ່ເປັນຫຍັງ. ຂ້ອຍໄດ້ຍິນສຽງມັນ ເຂົາເຈົ້າຮ້ອງເຈ້ນ້ອມນີ້ນະ ບັກແຮງໆ ຮ້ອງຫຍັງບໍ່ຮູ້ ແຕ່ຈັບຈຸດບໍ່ໄດ້ມື້ຄືນນີ້ນະ. ແລ້ວບັງເອີນກວ່ານັ້ນ ບັງເອີນກວ່ານັ້ນ ຍັງມີສິ່ງບັງເອີນກວ່ານັ້ນກໍຄື ພະອາຈານວ່າ ຄັນໂຕເອງບອກບໍ່ຟັງແລ້ວ ຄັນເຈົ້າຢາກເຮັດຫຍັງດຽວນີ້ ລາວກໍບໍ່ຊ່ວຍຂ້ອຍແລ້ວ ວ່າຊີ້. ຂ້ອຍກໍເລີຍຕັດສິນໃຈວ່າ ຄັນເຂົາເຈົ້າມາບອກມາເຕືອນເຮົາ ເຮົາກໍບໍ່ຄວນດື້ ບໍ່ຄວນດ້ານ. ແລະ ບອກຢູ່ບ່ອນນີ້ເລີຍເດີວ່າ ເຈ້ນ້ອມເຮັດທຸກຢ່າງ ບໍ່ແມ່ນວ່າຢາກໄດ້ຍອດວິວ ຫຼືວ່າຢາກໄດ້ໜ້າພຽງຄົນດຽວ ອັນນີ້ບໍ່ແມ່ນ. ເພາະວ່າເຈ້ນ້ອມມາທຳອິດເນາະ ເຈ້ນ້ອມມາທຳອິດ ມັນກໍເລີຍແບບ ມັນໄດ້ຫ້າຄົນແລ້ວເນາະ ມັນຍັງສອງຄົນ ມັນກໍເລີຍຄາໃຈ ວ່າຢາກຊ່ວຍໃຫ້ມັນເຕັມທີ່. ບໍ່ແມ່ນວ່າເຈ້ນ້ອມແບບຢາກໄດ້ຍອດວິວ ຢາກໄດ້ໜ້າຜູ້ດຽວນີ້ ມັນບໍ່ແມ່ນ. ອັນນີ້ນະ ຄວາມຄິດໂຕນີ້ຕັດອອກເລີຍ ເພາະວ່າເຈ້ນ້ອມບໍ່ໄດ້ເປັນຄົນນິໄສແບບນັ້ນ. ແລ້ວຂ້ອຍກໍຄິດຢູ່ວ່າມັນຄືແປກ ໝໍຜູ້ໜຶ່ງຫັ້ນ ໝໍຜູ້ໜຶ່ງທີ່ຕົກລົງຊິໄປນຳຂ້ອຍນີ້ນະ ຕົກລົງຊິໄປຫັ້ນນະ ຕົກລົງຊິໄປມື້ນີ້ ແລ້ວຢູ່ໆແມ່ລາວກໍຕາຍ. ແລ້ວບັດນີ້ຈັ່ງປ່ຽນພໍ່ໝໍໃໝ່ ປ່ຽນພໍ່ໝໍໃໝ່ວ່າຊິໄປ ພັດຢູ່ໆພັດແບບຜີມາສັ່ນຂ້ອຍຫັ້ນນະ ມາສັ່ນຂ້ອຍວ່າບໍ່ໃຫ້ຂ້ອຍໄປ ບໍ່ໃຫ້ຂ້ອຍໄປເອົາຫັ້ນນະ ໝໍຜີນະ ໄປປະທະເຂົາ ໄປຫັ້ນນະ ໄປກ່ຽວກັບເຂົານະ ໄປຫຍຸ້ງນຳເຂົາເຈົ້າ. ເພາະວ່າສິ່ງນັ້ນມັນຊິອາຄາດກັບຂ້ອຍວ່າຊີ້ ເພາະວ່າຂ້ອຍເປັນຄົນກາງ.